ສະບາຍດີ ເຂົ້າສູ່ຊ່ອງທີທັກຕົວໄທສິງ. ມື້ນີ້ມາແກ່ງົວ 30 ໂຕ ມື້ນີ້ເຮົາກໍໄດ້ໃຊ້ໄດ້ຫົກໂຕ ແລ່ນຈາກໄດ້ແຕ່ເມືອນາຂະຍອມເນາະ ໄດ້ໃຊ້ຕາກ້ອງມາຖ່າຍໃຫ້ ຢືນຢູ່ທາງຫຼັງ ຖ່າຍທາງແຂ້ງນີ້ແຫຼະ. ຂັບແຮງບໍ່ໄດ້ ງົວຈະລົ້ມ ຄ່ອຍບືນໄປ. ໂອ້ ອອກຜິດທາງເດີ ອອກເສັ້ນນັ້ນດີກວ່າ. ຮະ? ອອກເສັ້ນນັ້ນດີກວ່າ. ນີ້ເດ້ ຄຸມໝົດເລີຍ. ໂອ້ ເດ້ ຄົນຂັບເປັນຫຍັງຄັກເອີຍ? ຮະ? ວ່າເປັນເຈົ້າຂັບ ເຫັນຫົວລົດຢູ່ ເຫັນເບິດ. ເອີ ຢ່າເດ້ ເຫັນແຕ່ໝວກເຈົ້າ. ຢ່າມັນ ຄົນຂັບບໍ່ໄດ້. ຮະ? ຢ່າມັນແຫຼະ ບໍ່ໄດ້ເຫັນລົດ. ເບິ່ງໃໝ່ດູ ວິດຈຸ. ໂອ້ຍ ຕາຍ ຊ່ວຍແລ້ວ. ຫາເອົາ ຫາແລ້ວຕັດເອົາ ຕັດເອົາມາ. ທາງລ່າງກໍຕັດເອົານຳອີກໃບ ເຮົາມັນຍາວເກີນ. ມັນອອກວິດນີ້ກໍໄຄເນາະ ເພາະເຮົາອອກເສັ້ນນີ້ ມັນຊິອອກເສັ້ນໃໝ່ ທາງມັນຍາກ ທາງມັນຫ່າງ. ໄປຈອດຫຼັງນີ້ແຫຼະ. ເອົາໃຫຍ່ໆກໍໄດ້ນະ ຈອດຢູ່ໃໝ່. ມັນໃສ່ໃຫຍ່ເບິດຫົກ ຕຳແກ່ໄມ້ເລີຍ ໃສ່ຫຼາຍໜັກ ບັກແລ່ນແຮງ ເລັ່ງແຮງກໍໄດ້ ຢ້ານງົວລົ້ມ. ໄມ້ມັນຍັງນ້ອຍ ທາງເກີນໄມ້ນີ້ ມັນຢູ່ຄືເກົ່າ ມີແຕ່ຕະຫຼຸຕົວນີ້ເອົາມາອີກທາງນຳ. ຮະ? ຕະຫຼຸຕົວນີ້ເອົາມາອີກ. ອື່ນມາແລ້ວ ລຸງຕັດໄມ້ຊະກ່ອນ ເອົາງົວຂຶ້ນລົດ. ຕັດລະໄມ້ຫຍັງ? ຮະ? ງົວຍັງ 11 ໂຕໜຶ່ງ ໃສ່ 1600 1600 1500 ກໍພໍເບິດ. ແກ່ງົວຫົກໂຕ. ຄົນຂັບນີ້ຮ້ອຍຂະໜາດ. ຕັດເອົາໄໝ ໄປແຈກເອົາ. ນີ້ງົວເນາະ ນອນເລີຍສາຍ ຫົກໂຕ. ທາງບັດທາງອອກຍາກເນາະ ອອກແຕ່ດົງ ທາງມັນຍາກ. ຍັງອີກ ງົວບໍ່ເຖິງ 30 ປານໃດ ຍັງອີກ 10 ປາຍໂຕເນາະ. ມື້ອື່ນທ່ຽວ ມື້ອື່ນແລ່ນສອງຄັນເນາະ ດຽວກໍເບິດ. ເລັ່ງແຮງບໍ່ໄດ້ເນາະ ມັນຊິລົ້ມ ຈັກໜ້ອຍງົວຕາຍເນາະ. ດຽວຊິຖ່າຍບັນຍາກາດອອກໄປເລີຍ. ເມື່ອມື້ແລງຖ່າຍໃສ່ບໍລິຫາເອົາ ເວລາເຮົາ ຊຸມເຮົາເຂົ້າມານີ້ແຫຼະ ໃສ່ຮ່ອງນ້ອຍເອົາ ມັນເຂົ້າຫັ້ນມັນຈະງ່າຍ. ບໍລິໃຫຍ່ມັນຊິເປັນກະບຸກກະບັບເດ້. ນີ້ລະບໍ່ຍອມລຸກເວີຍ ໝູ່ຢືນກໍບໍ່ໄດ້ ຢືນບໍ່ຖະໜັດ ຕີນມັນລະຊິທະລຸພຸງຕົວນ້ອງ. ເອົາທາງອອກແລ້ວທຸກຄົນ. ເອົາເລກ 3 ນັ້ນນະ ເອີຍ ຢຸດ ຢຸດ ລົດມາ ພວກວ່າຊິເລັ່ງ. ທາງຕົວນີ້ຂຶ້ນເມືອງທ່າເມືອງທອງເນາະ ທາງຕົວນີ້ລົງກັບບ້ານ ກັບ ວົງອອກໂຕເລກ 3 ລົດທ້າວ ຂ້າມທາງເກຍ 2. ເວລາລົງຄ້ອຍຍັງສັບເລົາອີກ ສາຍພານມັນຍາວ. ດ່ານແຕງ ຊື່ບ້ານດ່ານແຕງ. ລົງລໍ້ວິ່ງເລີຍ. ບ້ານຫຼັກ 11. ບັນຍາກາດຍາມແລງ ໂຊເຟີໃໝ່ເຮົາ. ໂອ້ ບັນຍາກາດເຢັນຂະໜາດເນາະ ຄັກອີ່ຫຼີເນຍ. ຈະໄດ້ຍິນສຽງທໍ່. ມີຄົນມາຫຼິ້ນຂົວເສີຍ. ໂອ້ ຜູ້ສາວນະ ມີແຕ່ຜູ້ສາວເລີຍ.